ຍາມຝົນນັ້ນຖົມງ່າຍບໍ່? ເອົ້າ ວ່າຍາມຝົນຍາກ. ມັນເປັນກ້ອນ ເຮົາຂຸດເປັນສີ່ຫຼ່ຽມສາມຫຼ່ຽມໄດ້. ອໍ ອັນນີ້ມັນແຕກອອກກັນ ມັນໝຸ່ນຈັ່ງຊີ້ ມັນຖົມຍາກ ລົງຫົວໝົດ. ແຕ່ຄົນບໍ່ເຄີຍເຮັດຖ່ານເອື້ອຍ ເອີຍ ຄິດວ່າແບບຊີ້ໄດ້ງ່າຍຫວາ ມັນຊວດງ່າຍ. ຄືວ່າມີເລື່ອງປຶກສາ. ມີ ມີເລື່ອງຫຍັງ? ແຕ່ວ່າ ເຈົ້າຜົວ ບໍ່ ໂອ້ ນຶກວ່າມີເລື່ອງເຈົ້າຜົວນະ. ເລື່ອງນັ້ນບໍ່ທັນຄິດ. ໂອ້ ດີ. ເອີ ບໍ່ມີຫຍັງເດ້ ວ່າອ້າຍເຈົ້າຄິດຢູ່. ເນາະ ເລື່ອງຫຍັງເກາະ? ຂາຍເຄື່ອງ ແຕ່ງົບມັນບໍ່ຫຼາຍ ຢາກປຶກສາເອື້ອຍວ່າມີບ່ອນໃດແນະນຳແດ່ບໍ່? ແບບວ່າຢາກຂາຍເຄື່ອງ ແຕ່ງົບບໍ່ຫຼາຍ. ຂາຍຢູ່ນຳບ້ານນຳເຮືອນນີ້ບໍ່? ຂາຍປະເພດໃດ? ເຄື່ອງສຳອາງກໍໄດ້ ແບບຂອງກິນກໍໄດ້. ຕ້ອງອັນນັ້ນນະ ເນັ້ນໆ ຄືບ້ານເຈົ້ານີ້ ເອື້ອຍເບິ່ງນີ້ ເປັນຂາຍພວກເຂົ້າຕົ້ມຂະໜົມໃຫ້ເດັກນ້ອຍກ່ອນ. ເອີ. ຈ໊ະເອ ປ້າ ສົ່ງກັບບໍ່ນຸ່ງບາດນີ້. ເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ສູ່ຄົນ ກະຍິນດີຕ້ອນຮັບຊ່ອງສາວບຸນບ້ານນາຕອນເຊົ້າໆ ໃຫ້ພີ່ນ້ອງເອີຍ. ພໍດີທາງສາວບຸນກະໄດ້ເຂົ້າມາທາງບ້ານນ້ອງສາວມື້ນີ້ເນາະ ທາງບ້ານນ້ອງແຕ້ວເຮົາໄດ້ ໃຫ້ພີ່ນ້ອງເອີຍ. ດີທາງນ້ອງເພິ່ນວ່າມີເລື່ອງຢາກປຶກສາ ເອື້ອຍວ່າງບໍ່ ເພິ່ນວ່າ. ພໍດີທາງສາວບຸນມື້ນີ້ກະມາສົ່ງນ້ອງພິງແລ້ວ ເລີຍບໍ່ໄດ້ເຮັດຫຍັງ. ທາງຄູເພິ່ນນະໃຫ້ໄປຮັບເອົາຊ່ວງ 11 ໂມງ ເລີຍແລ່ນມາຫາທາງນ້ອງແຕ້ວກ່ອນວ່າເພິ່ນມີວຽກຫຍັງ ໃຫ້ພີ່ນ້ອງເອີຍ ຢາກປຶກສານຳສາວບຸນ ມີເລື່ອງໃຫ້ຊ່ອຍ ເພິ່ນວ່າ. ສາວບຸນຊ່ອຍໄດ້ບໍ່ ຫຼືວ່າຈັ່ງໃດ ແຕ່ວ່າຍັງບໍ່ໄດ້ຮັບປາກເພິ່ນດອກເນາະ ວ່າຊິຊ່ອຍຫຍັງເພິ່ນໄດ້. ເອີຍ ປະຕູເພິ່ນກະເກາະຈັ່ງໃດນີ້. ໂອ້ ໄປປະຕູກ່ອນ ປະຕູ. ທາງ FC ເພິ່ນກະທັກມາໃຫ້ພີ່ນ້ອງວ່າຢາກໃຫ້ທາງເຮົາເຮັດປະຕູໃຫ້ທາງນ້ອງແຕ້ວ ປະຕູເຫຼັກ ຫຼືວ່າປະຕູໃຫ້ມັນແໜ້ນໜາກວ່ານີ້ ເຮັດໄດ້ໃຫ້ພີ່ນ້ອງເອີຍ. ແຕ່ວ່າເຮົານີ້ມັນບໍ່ມີງົບເນາະ ຖ້າມີງົບນີ້ເຮົາບໍ່ມີບັນຫາ ເຮັດປະຕູເອົາແບບໃດກະໄດ້ເນາະ ເພາະວ່າມັນເບິດແລ້ວໃຫ້ພີ່ນ້ອງເອີຍ. ມີແຕ່ໃຫ້ນ້ອງເພິ່ນປິດອັນນີ້ໄປກ່ອນ ຖາມເພິ່ນຫາເງິນຫາຄຳໄດ້ເນາະ. ໂດຍ ໂອ້ຍ ສຽງກະຍັງບໍ່ແຈ່ມຢູ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ຄິດວ່າບໍ່ຢູ່ ສະໝ້ອຍຊິມີຢູ່. ຄວັນກະລຸກກົວໆຢູ່ອັນນີ້. ຕາຍແລ້ວ ສີໄຊເຫັນປ້າແລ່ນປົບເລີຍ ບໍ່ນຸ່ງສົ້ງ. ກຳລັງຄຸມເຕົາ. ດຽວມາກີ້ນີ້ເຫັນແມ່ເພິ່ນຄິດວ່າໂຈນຊີ້ດອກ ສະແດງວ່າເຂົ້າໄປນຸ່ງເຄື່ອງໃຫ້ລູກແລ້ວ. ໂອ້ ໝາກຖົ່ວ ພໍໄດ້ແກ້ໄຂຢູ່ເດ້ນີ້ ຕຳພໍໄດ້ຍົວະຄຳເຂົ້າ. ໂອ້ ເປັງນ້ຳໄວ້ຫຼາຍແທ້ນີ້ ໄວ້ຫຼິ້ນສົງການໂມຍນີ້. ມາ ລົງມາ ລົງມາ ຊິຫົດນ້ຳມານີ້. ອາບນ້ຳແລ້ວບໍ່? ໄດ້ ສະບາຍດີ ສະບາຍດີກ່ອນ. ໜີເຂົ້າໃນພຸ້ນ. ຈະເອ ເອ ເຮີ້ຍ ທ້ອງປ່ອງຢູ່ເພິ່ນລະ. ບໍ່ ແມ່ຈະເຮັດຫຍັງ? ຄຸມຄັກແທ້. ໂອ້ຍ I love you ຮະ? ເກັບບໍ່ຍາກ ບໍ່ເຂົ້າເບິ່ງຫຼອກ. ໄປຊິເບິ່ງໝ່ອງນອນ. ໂຕ ນ້ຳສົ້ມບໍ່ນີ້? ນ້ຳດື່ມ ຈ້ະ ຄືມຸມເທີຍ. ສະບາຍດີ. ໄປໆ ລົງມາພີ້ລະ ຮຽບ ຄຸມຖ່ານ ຄຸມຖ່ານບໍ່ກີ້ນະ? ວ່າຊິກໍ່ເອົາ ກໍ່ບໍ່ໄດ້ ລູກບໍ່ຢູ່ ຖົມເອົາ. ໂອ້ຍ ມັນຕະກໍ່ຕ້ອງໃຊ້ເວລາ ເຈົ້າເຮັດບໍ່ໄດ້ດອກ ຕະກໍ່ມັນຕ້ອງໂອບໂປະຕະຫຼອດ. ໂຕທີ່ເຈົ້າກໍ່ຕະກີ້ບໍ່ ມື້ນັ້ນບໍ່? ຍັງບໍ່ໄດ້ຖົມເລີຍບໍ່? ກຳລັງຈູດບໍ່ນີ້ນະ? ແຕ່ວ່າຄວັນກໍລຸກກົວໆແລ້ວ. ບໍ່ແລ້ວ ເຮັດແຕ່ເຊົ້າພຸ້ນລະ ມັນບໍ່ແລ້ວ. ເຮັດຈັ່ງໃດບາດນີ້? ຖົມ ຖົມອີກ. ເຈົ້າຢ່າຂຶ້ນໄປປີນເດີ. ຄິດວ່າໂພນປວກໄປຂຶ້ນໄປປີນນະ ພໍແຮງແລ້ວ. ປ້າມາຢືນທາງພີ້ກ່ອນ ຄວັນນະ. ໄປຝາກຢູ່ວັດພຸ້ນ ຍັງບຸງຍັງແຖວນີ້ນະ. ຜັກຫອມ ຜັກຫອມ. ຫອມຜັກກາດ. ເອົາ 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 ເອົາ. ໂອ້ ວ່າຊິໄດ້ຖ່ານດັງເນາະ ບໍ່ໄດ້ແມ່ນງ່າຍ. ຕິດແລ້ວບໍ່? ຖົມເລີຍ ບໍ່ຕິດພໍແຮງແນ່ເນາະ ສີໄຊ. ຜູ້ສາວເຜົາຖ່ານ. ນີ້ລູກ ຫຶ ໂອ້ ໄປ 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 ເອົາອອກໃຫ້ໄປ ໄປ ໄປ ໄປເອົານອກພຸ້ນໄປ ເອົາອອກໄປເອົານອກໄປ ປ້າຊິເອົາອອກໃຫ້ເດີ ໄປ ພວກລາວອອກນອກໄປ ເພິ່ນໃຫ້ເອົາອັນນີ້ອອກໃຫ້ ນີ້ ອັນນີ້ ເດີ ເດີ ປ້າໂຍນໄປໃຫ້ເດີລູກເດີ ໄປຮັບເອົາເດີ ໜຶ່ງ ສອງ ສາມ ປິ້ງ ໄປ ບາດນີ້ ໂອ້ຍ ເດີ ໄປເອົາເດີ ໄປຢູ່ດິນຢູ່ຮົ່ມພຸ້ນເດີ ໂອເຄ ໄປເລີຍ ລົດເຈົ້າແຫຼະນະ ໂອ້ ບັກຖົ່ວບັກໃຫຍ່ຄັກແທ້ເຮີ້ຍນີ້ ເບັງເນາະ ໃຫຍ່ຍາວ ຕຳນີ້ຄົງຊິຫວານຊະ ຖົ່ວທຳມະຊາດ ທຳມະຊາດແລ້ວ ເອົາຂີ້ເຖົ້າພຸກເລີຍ. ຂີ້ເຖົ້າບໍ່ໄດ້ໃສ່ສີດອັນນັ້ນເນາະ ບໍ່ໄດ້ໃສ່ຝຸ່ນລະ ທຳມະຊາດ ທຳມະຊາດແລ້ວ. ຄ່າເຫັນ ເອື້ອຍເຫັນມື້ນັ້ນຫັ້ນ ໄດ້ຂວດຈັກເທື່ອລະ? ເທື່ອໜຶ່ງ ເທື່ອໜຶ່ງ. ສ່ວນກໍຊິຫັກໄດ໋. ສັ່ນໄປ. ໂອ້ ຂີ້ດິນມັນບໍ່ເປັນກ້ອນ. ປິດຮູນໄວ້. ມັນຍາກ ຄົນຍາມນີ້ ຄັນຍາມຝົນມັນເປັນກ້ອນສະບາຍ. ຍາມຝົນມັນຖົມງ່າຍບໍ່? ງ່າຍ. ເອົ້າ ວ່າຍາມຝົນຍາກ. ມັນເປັນກ້ອນ ເຮົາຂຸດເປັນສີ່ຫຼ່ຽມສາມຫຼ່ຽມໄດ້. ອໍ ອັນນີ້ມັນແຕກອອກກັນ ມັນໝຸ່ນຈັ່ງຊີ້ ມັນຖົມຍາກ ລົງຫົວໝົດ. ແຕ່ຄົນບໍ່ເຄີຍເຮັດຖ່ານເອື້ອຍ ເອື້ອຍຄິດວ່າແບບຊີ້ໄດ້ງ່າຍວ່າ ມັນຊວດງ່າຍ. ເສືອນ້ອຍ ເສືອນ້ອຍລູກເສືອໃຫຍ່. ເບິ່ງແມ່ ມຸມແມ່ ເບິ່ງແມ່ກະ ທຸລະກິດມືດ. ນ້ອງແຕວທຳທຸລະກິດໝົດ ນ້ອງແຕວວ່ານີ້ ໄດ້ຊວນໝ່ອງທາງເອື້ອຍນີ້ ມັນຫຼາຍ. ຈັກມື້ມັນແຕວ? ຄືນໜຶ່ງ ຄືນໜຶ່ງ. ໂດຍ ມື້ອື່ນກໍແມ່ນໄດ້ຂວດບໍ່? ມື້ອື່ນອັດໄວ້ແລ້ວ ປະຈຸງຫູໄວ້. ມັນຈັ່ງອັດໝົດເລີຍ. ເປັນຫຍັງນີ້ ເສື້ອຄືໄຟໄໝ້? ແມ່ນຢາງພົງຖືກບໍ່? ບໍ່ຮູ້. ນັ້ນນະ ໄຟໄໝ້ ສະແດງວ່າໄຟໄໝ້ ອັນກີ້ນີ້ໄດ້ນີ້ ຢາງພົງຖືກ. ໂອ້ໂຫ ເສື້ອໄຟໄໝ້ ຫູໃຫຍ່ ເສຍດາຍເດ້. ໂອ້ ດີແຕ່ບໍ່ໄໝ້ບໍ່ໂຕເນາະ. ໄຟຢາງແຫຼະ ມັນພົງຖືກຫູໃຫຍ່. ເຢັນເລີຍທາງນີ້. ໂອ້ ບາດນີ້ ໝາກພິກເນາະ ຊ່າງມາລົກຄັກແທ້ນີ້. ປາໂທ້ ເອົາບໍ່? ບໍ່ ບໍ່ ລອງຍຳເບິ່ງເອີຍ. ໂອ້ຍ ລອງຍຳເບິ່ງ ຍຳບັກຖົ່ວໄຂ່ ລອງຍຳ. ໂອ້ ບໍ່ເຜັດ ບໍ່ເຜັດກະ ບໍ່ແລ້ວ ວ່າຊິໃສ່ ເອີ ເສື້ອນ້ອຍເດ້ ອັນນີ້ນະ ເສື້ອນ້ອຍ. ລູກເສື້ອໃຫຍ່ເນາະ. ນົມກະຢາ ເຕັງນ້ຳມາດິນນ້ຳອັນສົງການເພິ່ນວ່າມາຊິຫົດໃຫ້ຫວາ. ອາບແລ້ວບໍ່ນ້ຳຫວາ? ຍັງຢູ່ ຈະພໍແລ້ວຈັ່ງໄອສະໝັກເຂົາ. ໂອ້ຍ ເວົ້າແລ້ວຍັງໄອ. ໂອ້ ເຮັດຖ່ານສະເພາະນັ້ນນະ ເຮັດຖ່ານພຸ້ນນະ ເອົາເຂົ້າເບິ່ງແນ່ ໃນຕູ້ມາເຕັມເບິດແລ້ວ. ໂອ້ ເຈົ້າບໍ່ມີຖ່ານມາຂໍນຳນ້ອງແຕວ ໄປເຮັດຕອນໃດຄືນ? ເກັ່ງກວ່າຜູ້ຊາຍອີກ ເນາະ. ໂຕ ໄປໆ ໄປນັ່ງຢູ່ຮົ່ມພວກຫຼ້າ ໄປ. ໄປ ເອົາຍັງບໍ່ ມາ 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 ເອົາໄມ້ນຳນີ້. ໂອ້ ໄມ້ຟືນທີ່ເພິ່ນກອງໄວ້ນີ້ເດ້. ເອົາຖົ່ວ ເອົາຖົ່ວໄປ ເອົາຖົ່ວໄປ. ນີ້ນະ ວ່າຕ້ອງມີວ່າເຂົາມາເບິ່ງແດ່ ວ່າຂ້ອຍຕົວະຫຍັງນະ. ຫົກໝົດ ພຸ້ນນະ ເກືອນຢູ່ຕາອັນ ອໍ ບ່ອນອັນເກັບຖ່ານເພິ່ນເລີຍເນາະ ບ່ອນເກັບຖ່ານເລີຍ. ມອດໃຫ້ຄັກເດ້. ແມ່ນ ມອດບໍ່ຄັກນີ້ ຫ້ວຍ ຖ່ານລຸກຂຶ້ນມາອີກນີ້. ເຮົາມອດແລ້ວກໍ ໝົດດອກແລ້ວ. ເຮົາມອດແລ້ວກໍ ກ້າຢູ່ບໍ່? ກ້າຢູ່ ສຸກໄວຢູ່. ຕົ້ມຫຍັງຊັ້ນນີ້ນະ? ໜຶ້ງເຂົ້າ ໜຶ້ງເຂົ້າ. ຕາຍດອກ ໄມ້ມັນຕາຍເດ້ ເຮົາເຮັດມັນກໍໄໝ້ໄມ້ ຖ້າໄມ້ດິບໃຫ້ມັນນັ້ນ. ເອົາ ບັກຫຼ້າປະ ມັນບໍ່ໄດ້ໄໝ້ບໍ່ກະດາດເລີຍ. ໄໝ້ ໄໝ້ກະດານເລີຍ. ໄໝ້. ເຮັດໃຫ້ມັນໄໝ້ບໍ່? ກັນຂີ້ດິນມັນເຈື່ອນລົງ. ມັນຍາມນີ້ມັນຂີ້ດິນມັນແຕກ ມັນຄືຍາມຝົນ. ຄັນຍາມຝົນນະ ເຮົາເປັນໂງນ. ສະບາຍນະ. ໄປ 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 ໃຫ້ປ້າ. ເຮັດເປັນທີ່ເປັນທາງເນາະ. ຂອບໃຈ ໃຫ້ປ້າບໍ່ນີ້? ກິນກັບເຝີລອກອັນນີ້ແໜ້ນໄປຊິນີ້. ໄປ ເນາະ ຍັງ ແໝ ຮົ່ມເສີຍໝ່ອງນີ້ ບາດນີ້ເຢັນ. ຊິໄປມາເນາະ ໝາກໄຟກໍບໍ່ໄດ້ກິນດອກ ຫ່ຽວຕາຍເບິດເລີຍ. ເອີ ເນາະ. ໂອ້ຍ ໄຟໂຕນີ້ອາຍຄົນເລີຍ ໄຟໂຕນີ້ ໄຟອາຍຄົນ. ແນ່ນອນ ບາດເວລາຄົນບໍ່ຢູ່ໃກ້ຄືສຸກຄັກແທ້ ຄືດົກແທ້ເອົາອະ ເຈົ້າຂອງລາວ ຄົນມາຢູ່ໃກ້ດ່ຽວເບິດແຫຼະ. ແມ່ ແມ່ນ້ອຍບໍ່ນີ້ ແມ່ ແມ່ຢູ່ບໍ່? ແມ່ນ້ອຍກໍບໍ່ປານນະນີ້. ໂອ້ ໂອ້ ຕຳດ່ຽມໂຕະເນາະ. ໄປໃສມື້ນັ້ນນະ? ບໍ່ ຫຼິ້ນບຸນ ໄປຫຼິ້ນບຸນ. ບຸນໃສ? ໄປ ນ້າສາວພາໄປເຮືອນແມ່ດອງເພິ່ນ. ຢູ່ບ້ານໃດ? ຢູ່ບ້ານພັງເຮງ. ບ້ານພັງເຮງ. ໂດຍ. ທາງໃດບ້ານພັງເຮງ? ທາງນີ້. ຄືບໍ່ເຄີຍໄດ້ຍິນຈັກເທື່ອ. ເສັ້ນທາງໄປໜອງບົວ. ໜອງບົວ ມີທາງບ່ອນ ບ່ອນຖ້ຳພະຫັ້ນບໍ່? ແມ່ນ ບ້ານຖ້ຳພະນະ. ແມ່ນ. ບໍ່ຊິໃສ່ຂອງດີ. ເອົາຂອງດີໃຫ້. ເອົາທາງຂອງດີມາໃຫ້ແລ້ວນີ້ ຂອງປ້າແລ້ວນີ້ ອົມນີ້ ໄອຄັນຄໍຍາມໆ ຢາຕະຂາບ ຢາຕະຂີ້ເຂັບກິນບໍ່? ຕົ້ມບໍ່? ຕົ້ມບໍ່? ຢາແລ້ວ ມັນໄປໃນຄໍ. ຢ້ານຕະຂາບກໍເອົາບໍ່ຢູ່ເລີຍດຽວນີ້ ເອົາຕະຂາບກໍຍັງເອົາບໍ່ຢູ່ເນາະ. ໂອ້ ເຢັນແທ້ມື້ນີ້. ແຕ່ອີ່ມື້ນັ້ນເອື້ອຍຊື້ອັນມົງກົບມາອັນຖວາຍຢູ່ວັດ ແຕ່ດຽວເບິ່ງບໍ່ເຫັນເຈົ້າ. ເນາະ ດຽວວ່າໄປໃສວະ ໂທຫາກໍບໍ່ຕິດ. ມີແຕ່ບອກປ້າແລ້ວວ່າໄປບຸນກັນເດີ. ບອກປ້າຫຼັງໃດ ຫຼັງລະ ເລີຍ. ເລີຍວ່ານ້ອງສາວໄປທາງໃດວະ? ພໍ່ຕູ້ແຫຼະມາຮັບເນາະ. ແມ່ນ ກໍຜົວລາວຫັ້ນແຫຼະມາຮັບ ເພາະວ່າທາງຄູບາກໍບໍ່ຢູ່ ບໍ່ຢູ່. ຢ່າຫຼິ້ນກວ່ານັ້ນນະ ຈັ່ງໃດມັນ ກັບອັນພໍ່ຕູ້ອັນເຈົ້າຂອງດິນນີ້ແຫຼະ ຜາຂີ້ດິ້ວ ຜາຂີ້ດິ້ວຫໍທອງ ລາວມາຮັບແທນນາງຄູບາເພິ່ນມື້ນະ ເນາະ ຄືວ່າມີເລື່ອງປຶກສາ. ມີ ມີເລື່ອງຫຍັງ? ກໍວ່າ ເຈົ້າຜົວ ບໍ່ ໂອ້ ນຶກວ່າມີເລື່ອງເຈົ້າຜົວນະ. ເລື່ອງນັ້ນບໍ່ທັນຄິດ. ໂອ້ ດີ ບໍ່ມີຫຍັງເດ້ ວ່າອ້າຍເຈົ້າຄິດຢູ່ ເນາະ. ເລື່ອງຫຍັງເກາະ? ຂາຍເຄື່ອງ ແຕ່ງົບມັນບໍ່ຫຼາຍ ຢາກປຶກສາເອື້ອຍວ່າມີບ່ອນໃດແນະນຳແດ່ບໍ່? ແບບວ່າຢາກຂາຍເຄື່ອງ ແຕ່ງົບບໍ່ຫຼາຍ ຂາຍຢູ່ນຳບ້ານນຳເຮືອນນີ້ບໍ່? ຂາຍປະເພດໃດ? ເຄື່ອງສຳອາງກໍໄດ້ ແບບຂອງກິນກໍໄດ້. ຕ້ອງອັນນັ້ນນະ ເນັ້ນໆ ຄືບ້ານເຈົ້ານີ້ ເອື້ອຍເບິ່ງນີ້ ເປັນຂາຍພວກເຂົ້າຕົ້ມຂະໜົມໃຫ້ເດັກນ້ອຍກ່ອນ ເລີ່ມຕົ້ນເນາະ. ຂາຍແບບຄືຮ້ານເພິ່ນທົ່ວໄປນີ້ເນາະ. ເພາະເຮົາມີຕູ້ມີຫຍັງແຫຼະ ເຮົາຕ້ອງຊື້ອັນພວກຂວດຈາມ ແລ້ວເຈົ້າຍາກເລື່ອງນີ້ນັ້ນ ເຈົ້າຕ້ອງໄດ້ໄປຕະຫຼາດຄູ່ມື້. ແລ້ວກໍອີກໜຶ່ງກໍຊິຈີ້ມຊິຈາມນີ້ກໍຜູ້ນີ້ອີກ. ແມ່ນ ກໍຫັ້ນແຫຼະ ເຮົາຈັ່ງບໍ່ເຮັດ ແນວກິນນີ້. ແມ່ນ ຖ້າວ່າແນວກິນນີ້ ເຮົາຕ້ອງ ໜຶ່ງ ຄວາມສະອາດ. ແມ່ນ ຕ້ອງມາກ່ອນ. ສອງນີ້ ຕ້ອງຄວາມສະດວກ ສະດວກນີ້ເຮົາຕ້ອງໄດ້ໄປຕະຫຼາດຊື້ຂອງສົດມາມື້ຕໍ່ມື້ເນາະ. ແລ້ວກໍເວລາເຮັດນັ້ນກໍບໍ່ຕ້ອງມີໃຜມາສໍ້ເນາະ. ແມ່ນ ນີ້ຊິໃສ່ແລ່ນເອົາແດ່ນັ້ນແດ່ ໂອ້ຍ ແນວກິນນີ້ບໍ່ໄດ້ດອກ. ແຕ່ວ່າເຮົາມີທຶນຢູ່ ແບບພໍໄດ້ຊື້ເຂົ້າຕົ້ມຂະໜົມມາຂາຍ ພໍນີ້ເປັນເງິນໝູນດ້ວຍ ພວກນົມພວກເອັມຮ້ອຍມາແຊ່ຕູ້ໄວ້ເນາະ. ແມ່ນ ມັນກະໄດ້ຊ່ຳນະ. ແລ້ວມີທຶນຢູ່ເທົ່າໃດ? ກໍວ່າຢາກໄດ້ຕູ້ແຊ່. ໂອ້ ຕູ້ແຊ່ບໍ່ ມັນໃຊ້ໄຟຫຼາຍເດ້ ແພງເດ້ ໝື່ນປາຍ ເປືອງໄຟອີກ ເດືອນໜຶ່ງນະ 2-3 ແສນພຸ້ນເດ້ນ້ອງເອີຍ ຄ່າໄຟນີ້. ຕູ້ແຊ່ນີ້ກິນໄຟເປືອງກວ່ານຳໝູ່ເລີຍ. ຕູ້ດີໂລຫັ້ນບໍ່ ແຊ່ດີໂລຫັ້ນບໍ່? ແຊ່ແຂງ. ເອີ ນັ້ນແຫຼະ ກິນໄຟຫຼາຍນັ້ນນະ ເປືອງ. ເອື້ອຍຈົນຂາຍອອກ. ໃນເຮືອນເອື້ອຍກໍມີ ເອື້ອຍຂາຍຢູ່ ທາງພໍ່ເພິ່ນຊື້ໃຫ້ເອື້ອຍຈິດເນາະ. ແມ່ນ ໝື່ນໜຶ່ງ. ກັບອີກໜຶ່ງ ເຮົາກໍບໍ່ໄດ້ ເຮົາບໍ່ໄດ້ຂາຍເຄື່ອງແລ້ວແຫຼະ ເຮົາກໍເລີຍ ໄປຊື້ໝື່ນປາຍ ແຕ່ເອື້ອຍຂາຍໃຫ້ທາງພໍ່ເພິ່ນນະໝື່ນໜຶ່ງ. ແລ້ວກໍຕູ້ອັນ ຕູ້ໂຊ ເອີ ຕູ້ໂຊອັນ ຕູ້ອັນແກ້ວ ແກ້ວກະຈົກນະ ກໍມີ ໃຫ້ທາງສາວນ້ຳເພິ່ນ. ໂອ້ຍ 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 ໂອ້ຍ. ແຕ່ວ່າເຮົາທຶນບໍ່ຫຼາຍ ເຄື່ອງບໍ່ຫຼາຍ ບໍ່ພາເອົາ. ນຳເຈົ້າຊິຂາຍນີ້ ເຈົ້າແຊ່ຕູ້ເຈົ້າທຳມະດາກ່ອນ. ແມ່ນ ຕູ້ອັນນີ້ກ່ອນ. ກີ້ເອື້ອຍເລີ່ມຕົ້ນກໍມີແຕ່ແຊ່ຕູ້ນີ້ນະ ຕະກີ້ຕອນເອື້ອຍທຶນບໍ່ຫຼາຍ ແຊ່ຕູ້ອັນວ່າທຳມະດາເຮົານີ້ ຕູ້ເອັມຮ້ອຍ ເອັມຮ້ອຍ. ແຕ່ຕູ້ນັ້ນຫາ ເຮົາຕ້ອງທຶນຫຼາຍ ໜຶ່ງຄືກຳໄລ ເງິນໝູນຫຼາຍອີກ. ຄືຮ້ານເພິ່ນເຮັດໃຫຍ່ໄດ໋ແບບນັ້ນນະ. ແມ່ນ ຈັ່ງໄດ້. ໂອ້ຍ ບໍ່ລູກ ບໍ່ຫຼິ້ນ ຫຼິ້ນຈັກໜ້ອຍກໍຖືກຕາເຈົ້າຂອງຊັ້ນແຫຼະເນາະ. ນັ້ນ ໄປຕັກຫຼິ້ນໄປ ໄປຫຼິ້ນໄປ ໄປຫຼິ້ນ ຂຶ້ນໄປ ອ່ະ ຂຶ້ນໄປ ຂຶ້ນ. ເອີ ໄປ ໄປ ໄປເອົາແດ່ຕັກເດີ. ແມ່ເພິ່ນຕ້ອມລູກ ນອນເລີຍພຸ້ນ ນອນເລີຍ ນອນສະບາຍເຢັນ. ໂອ້ ຢາກປຶກສາ ຢາກຂາຍເຄື່ອງ. ໂດຍ. ຄືອ້າຍເວົ້າຫັ້ນແຫຼະ ຄືເຮົາຍັງບໍ່ມີເງິນໝູນນີ້ ມີນັກໜ້ອຍ ຊື້ເຂົ້າຕົ້ມຂະໜົມມາຂາຍກ່ອນ ມາຂາຍ ແຕ່ວ່າກຳໄລຢູ່ ອັນນີ້ ນີ້ ໃສ່ ດຽວ ເອົາມາ ແລກໆນີ້ ຕຶ້ມ ແຕ່ລອງເບິ່ງ ລູກກະຈະໄດ້ສ່ຳໃດເນາະ ກໍຫາແນວພວກເດັກພວກຫຼານມາຫ້ອຍຂາຍ. ແມ່ນ ພໍໄດ້ກຳໄລ ແຕ່ຄືເວົ້າຫັ້ນແຫຼະ ຄ້າຂາຍຄູ່ມື້ນີ້ ແຕ່ຮ້ານໃຫຍ່ໆ ກໍຈະເພິ່ນຍັງຈົ່ມດຽວນີ້ ກຳໄລໜ້ອຍ ກຳໄລໜ້ອຍ ເຄື່ອງມັນແພງ ເຄື່ອງແພງ ຄືຮ້ານບໍ່ຕຽງກະ ຄືຂະໜົມນີ້ເນາະ ມື້ນີ້ເຮົາໄປຊື້ນີ້ ສົບໜຶ່ງ 20 ພັນ ພໍໄປຊື້ວັນໜ້ານີ້ ສົບໜຶ່ງ 25. ແມ່ນ ຊື້ມາເຮີ ສົບໜຶ່ງ 30 ບາດນີ້ ມັນບໍ່ຢູ່ຄົງທີ່ ຄູ່ມື້ນີ້ຂະໜົມ ຂຶ້ນໄປເລື້ອຍໆ. ຂະໜາດຮ້ານໃຫຍ່ໆ ໃນບ້ານເອື້ອຍນີ້ເລີກໄປຫຼາຍຫຼັງລະ. ແມ່ນ. ຫຼັງແລກກໍຄືເອື້ອຍນັ້ນ ເພາະວ່າບໍ່ມີທຶນຕໍ່ໄປ ແລ້ວກໍບໍ່ມີເວລາຂາຍ. ອີກໜຶ່ງກໍບໍ່ມີເວລາ ເຮົາບໍ່ມີເວລາ ຈັກຊິໃຜ ແຕ່ວ່າຖາມວ່າຂາຍກໍໂອເຄ ເຮົາມີເປັນເງິນໝູນ ແຕ່ວ່າຊິໃຫ້ມີເງິນເກັບນະ ບໍ່ມີ. ຂາຍເຄື່ອງ ພໍໄດ້ລ້ຽງເຮົາໄປ ນີ້ ຄືເຄື່ອງເຮົາມື້ນີ້ເຮົາໄດ້ຂາຍເບິດ ແຕ່ເຮົາຕ້ອງຊື້ຢ່າງອື່ນມາເພີ່ມອີກເດ້ ກຳໄລເຮົາກໍເອົາຕົວໄປຊື້ຕົວນັ້ນມາເພີ່ມ ຕົວທີ່ລູກຄ້າມາຖາມວ່າ ຄືພອນທາໜ້າບໍ່ມີເນາະມື້ນີ້. ແມ່ນ. ດຽວເຮົາຂາຍຕົວນີ້ໄປ ກຳໄລເຮົາລະໄປຊື້ຊາພອນມາ ແລະບໍ່ມີເງິນເກັບ. ແລ້ວກໍກຳໄລມັນກໍຢູ່ຫັ້ນແຫຼະ. ແມ່ນ ກຳໄລກໍຢູ່ຫັ້ນ ນຳເຄື່ອງນຳຂອງເຮົາແຫຼະ. ແຕ່ວ່າຖ້າລູກກິນເກັ່ງໆ ແດ່ກໍເບິດຄືເວົ້າແຫຼະ. ເບິດຄືເວົ້າ. ກະລອງເບິ່ງນ້ອງເອີຍ ຖ້າມັນມີເງິນ. ແມ່ນ. ບໍ່ລອງກະບໍ່ຮູ້. ລອງເບິ່ງ. ລອງຂາຍເຂົ້າຕົ້ມຂະໜົມໄປກ່ອນ ແລ້ວກະລືມມັນລະ ນ້ຳໃນ ນ້ຳບອກນ້ຳຫວານ ເອັມຮ້ອຍ ເອັມຮ້ອຍນະ ມາໄວ້ກ່ອນ. ເນັ້ນຄືບ້ານເຮົານີ້ມັກແບບໃດ ຜູ້ເຖົ້າຜູ້ໂອມັກກ່ຽວກັບອັນຢາສູບເນາະ ຢາບໍ່ດີແຫຼະ ເປັນຊອງນະ ເປັນຕຸດນະ ເຮົາກໍຊື້ມາໄວ້ຈັກຕຸດຈັກໃດ. ກາແຟ ບ້ານເຮົາມັກກິນແບບໃດ? ແມ່ນ ກາແຟຊອງ ກາແຟຊອງ ແລ້ວກໍບັດເຕີມເງິນ ໄວລຸ້ນມັກຊື້ເນາະ. ຕອນເຊົ້າມາ ກໍຊື້ມາຕົວເອງເຕີມເບິດ. ຕອນເຊົ້າມາກໍສຽບນ້ຳຮ້ອນໄວ້ໃຫ້ເພິ່ນ. ບັດເຕີມເງິນນີ້ ນີ້ມີຮົ່ມອັນນີ້ ໂອ້ຍ ເຂົາມານັ່ງຫຼິ້ນ 10 ໃບນີ້ເພິ່ນຂາຍຢູ່ 93 ພັນ ແລ້ວຂາຍໄດ້ 10 ໃບ ໄດ້ກຳໄລຢູ່ ດຽວນີ້ 7,000. ດຽວນີ້ແມ່ນແບບນັ້ນຢູ່ບໍ່? ດຽວນີ້ ແມ່ນ ຍັງ ຄືເກົ່າບໍ່? ແມ່ນ. ໂອ້ ແລ້ວເຮົາຊິໄດ້ກຳໄລຢູ່ 7,000 ຖ້າເຮົາເຕີມໄປບັດໜຶ່ງນີ້ບໍ່ມີເລີຍກຳໄລ ຂາດທຶນເລີຍ ທັງຂາດທຶນທັງອັນນັ້ນເລີຍແຫຼະ. ຂາດທຶນບໍ່ມີຫຍັງເລີຍ ເຮົາເຕີມເງິນນະ ໄປຊື້ອັນເສັ້ນໜຶ່ງເນາະ. ແມ່ນ. ເສັ້ນໜຶ່ງນີ້ມີຢູ່ 10 ໃບ ແລະຊື້ນີ້ 93 ແລ້ວມາຂາຍໄດ້ກິນກຳໄລຢູ່ ຂາຍໄດ້ແສນໜຶ່ງ ແຕ່ໄດ້ກຳໄລຢູ່ 7,000. 10 ພັນກໍບໍ່ 10 ເນາະ. ບໍ່ 7,000 ແນ່ຫວາ. ແຕ່ເຮົາເຕີມໄປບັດໜຶ່ງນີ້ຄືບໍ່ມີເລີຍ ມາເຕີມເງິນນີ້ ເພາະວ່າຄ້າຂາຍນີ້ບໍ່ມີໃຜວ່າຕົວະໄດ້ ເພາະວ່າສາວບຸນຂາຍຕັ້ງແຕ່ຍັງເປັນໄວລຸ້ນ ເອີຍ ຂາຍຕັ້ງແຕ່ຍັງບໍ່ໄດ້ຮູ້ຈັກບໍ່ທອງມີ. ຂາຍເຄື່ອງ ມັນມາຊ່ວງເຮົາອັນນີ້ແຫຼະ ມັນບໍ່ໄດ້ ເອີຍ ຢຸດຂາຍເຄື່ອງຕອນມີນ້ອງນ້ຳຜິງນີ້. ແມ່ນເນາະ ບໍ່ມີເວລາ ບໍ່ມີເວລາ ແຕ່ຕູ້ກະຂາຍອອກໄປ ທາງຜູ້ໃຫຍ່ເພິ່ນຢາກຊື້ໄປໃຫ້ຄົນກະ ເພິ່ນຖາມມາຕາມເຮືອນເອື້ອຍມີ ເອື້ອຍກະໃຫ້ເພິ່ນຊື້ ໃນລາຄາແບບວ່າເຮົາຊື້ມາສ່ຳໜຶ່ງ ເຮົາກໍຂາຍຫຼຸດລົງມາໄດ້ ເພາະວ່າເຮົາຂາຍມາຫຼາຍປີແລ້ວ ເພິ່ນ ກໍບອກເພິ່ນ ເພິ່ນເຕັມໃຈຊື້ບໍ່ ຫຼືວ່າຈັ່ງໃດ. ຄືຕູ້ເຊກະຂາຍທາງເອື້ອຍຈິດເພິ່ນ ລາວກະຕອນນັ້ນນະກະລາວສ້າງເຮືອນສ້າງຊານແລ້ວ ລາວກະຂາຍກະແລັມເນາະ ຂາຍກະແລັມເຮັດກັບເຂົ້າອາຫານຕາມສັ່ງ ທາງພໍ່ເພິ່ນຊື້ໃຫ້ ເອື້ອຍຈິດ ກໍໃຫ້ເພິ່ນລອງເບິ່ງກ່ອນ ມັນອັນນັ້ນບໍ່ ເພິ່ນມັກ ລອງເບິ່ງອາທິດໜຶ່ງ ແລ້ວຈັ່ງຈ່າຍເງິນ. ເພິ່ນມັກກໍເອົາ ບໍ່ມັກກໍບໍ່ເປັນຫຍັງ. ແມ່ນ ໃຫ້ທາງເອື້ອຍເພິ່ນໄປສຽບເບິ່ງ ລອງເບິ່ງ ຖ້າວ່າມັກກໍເອົາ ຖ້າບໍ່ມັກເຮົາກໍຍິນດີຄືນຫັ້ນນະ. ເຮົາກໍບໍ່ໄດ້ບັງຄັບເພິ່ນ ງ່າຍໆ ຕອນນັ້ນນະ ຕອນນີ້ໃນຮ້ານນະ ຍັງເຫຼືອແຕ່ພວກວາງຂອງ ພວກຊັ້ນນະ. ແມ່ນ. ແຕ່ກໍໃຍແມງມຸມເຕັມຢູ່ ເຕັມເລີຍ. ເອົາມາໃຫ້ນ້ອງບໍ່? ຍັງ ຊັ້ນວາງຂອງນະ. ໂອ້ຍ ວ່າມັນເປັນເຫຼັກແຕ່ເຫຼັກ ມັນວ່າອັນຊັ້ນນັ້ນນະ ມັນຄົວອອກເບິດແລ້ວນ້ອງເອີຍ. ມັນເປັນຕາຂ່າຍແບບເປັນເກາະໃສ່ກັນ ເກາະໃສ່ກັນນັ້ນນະ ເປັນ ມັນອັນນ່າ ນັ້ນມັນຫຼາຍປີແລ້ວເນາະ ມັນກໍເນາະ ເປັນສະໜິມແບບວ່າຍັງອັນໃດ ອັນນັ້ນມັນນະຫຼຸດອອກເບິດແລ້ວ ຍັງເຫຼືອແຕ່ສະໜິມນັ້ນເຂົ້າຂີ້ໝ້ຽງນະຢູ່. ມັນບໍ່ເປັນແຕ່ເອົາໃຫ້ດອກນັ້ນນະ ມັນເປັນຖິ້ມນະ. ແມ່ນ ມັນ ມັນກໍຫຼາຍປີແລ້ວ ໂຕະ ໂຕະເອື້ອຍຊື້ມາໃຫ້ອັນນີ້. ນີ້ເດັກອັນນີ້ກໍໄດ້ນີ້ ມາເກາະໄມ້ນະ ເອົາລົງສີຍາວແລ້ວຂ້ອຍຂະໜົມ ຕອນແລງເຮົາເກັບເຂົ້າເນາະ. ນີ້ເດັກອັນນີ້ ແລ້ວກໍເຮັດ ເຮັດຄໍ ແລ້ວກໍແຕ່ລະມື້ເຮົາກໍເຮັດ ຄິດເອົາແລ້ວ ເຮັດແນວຊິເຮັດວາງນີ້ໃດ. ແມ່ນ ກະເບິ່ງເດີ ລະມີທຶນເທົ່າໃດ? ມີຫຍັງ ມີຫຍັງ? ບໍ່ຫຼາຍ ປະມານ 10,000 ນີ້ແຫຼະ. ຖ້າວ່າມື້ໃດຊິໄປຊື້ ບໍ່ມີລົດໄປກະໃຫ້ບິດສົງການກ່ອນເນາະ. ຊິຂາຍຊ່ວງສົງການນີ້ບໍ່? ບໍ່ແລ້ວ. ສຶກສາເບິ່ງກ່ອນ ຄິດເບິ່ງກ່ອນນ້ອງເອີຍ. 10,000 ກໍໄດ້ຢູ່ດອກ ລົງ ແມ່ນ ເຮົາກໍລົງສ່ຳເຮົາອັນນັ້ນແຫຼະເນາະ. ແມ່ນ ແລ້ວກໍ ສ່ຳທຶນເຮົາ ແຕ່ບໍ່ລົງເບິດ ເຮົາກໍເອົາເງິນສຳຮອງມາພ້ອມ. ແມ່ນ ນີ້ຄືແມ່ນວ່າມີເງິນເທົ່ານີ້ ເຮົາຊື້ເບິດ. ເຂົ້າຕົ້ມ ເປັນພວກເຂົ້າຕົ້ມຂະໜົມ ຢາສູບຢາຫຍັງ ມັນກໍໄດ້ຫຼາຍຢູ່ດອກ. ແມ່ນ ເປັນສ່ຳນີ້ກໍ ແລ້ວນ້ອງຊິຊື້ແບບໃດ? ແຕ່ວ່າງ່າຍແຖວນີ້ຫັ້ນ ເອື້ອຍບໍ່ຈັກຮ້ານຄ້າ ແບບວ່າຮ້ານສົ່ງຄາສິໂນນີ້ ແມ່ນ ງ່າຍ. ແມ່ນ. ບໍ່ມີເງິນເອື້ອຍໄປເອົາກ່ອນກໍຍັງໄດ້ອັນນັ້ນນະ ເພາະວ່າຮ້ານປະຈຳ ມັນຫຼາຍຟ້າຫຼາຍປີເລີຍ. ມັນມີແຕ່ຮ້ານໃຫຍ່ຢູ່ພຸ້ນເນາະ. ຮ້ານໃຫຍ່ ຮ້ານແບບເພິ່ນສົ່ງເລີຍນະ. ຮູ້ຈັກກັນດີ ແຕ່ຮ້ານແຖວໜອງເຫັນນີ້ ໂອ້ຍເນາະ ໄດ້ເຄື່ອງຫຼາຍຢູ່ ແຕ່ເອື້ອຍບໍ່ຮູ້. ເຮົາກໍບໍ່ໄດ້ຄ່ອຍຄຸ້ນເຄີຍກັບທາງນີ້ ທາງນີ້. ອ້າຍ ຄິດກ່ອນນ້ອງເອີຍ ມາຄ້າຂາຍ ເອື້ອຍກໍເຫັນດີນຳ ທີ່ວ່ານ້ອງຢາກຄິດຄ້າຂາຍ ແຕ່ເລື່ອງຕູ້ເຢັນນັ້ນເອົາໄວ້ກ່ອນ ຖ້າມີທຶນຫຼາຍໆຈັ່ງຊື້ມາ. ມັນກິນໄຟເປືອງຕົວນັ້ນນະ. ເຮົາກໍບໍ່ມີຮ້ານ ເຮົາຊິເອົາໄວ້ໃນເຮືອນມັນກໍບໍ່ເໝາະສົມ. ອັນເອົາ ອັນຫຍັງ ທູດໄປທູດມາກໍບໍ່ໄດ້ອີກແລ້ວ. ແມ່ນ ຕ້ອງບັງໃດບັງນັ້ນ ເປັນພວກຕູ້. ໜຶ່ງມາກະໄຟເຮົາກໍຍັງບໍ່ໄດ້ເດີນເຂົ້າມາເຕັມທີ່ຢູ່ເຮືອນເຮົາ. ແມ່ນ. ມັນກະ ຊິໃຊ້ໄຟຫຼາຍກໍບໍ່ໄດ້ເດ້. ແມ່ນ ໃຊ້ໄຟຫຼາຍບໍ່ໄດ້ ປັກສຽບມັນຊິໄໝ້ໄຟ ເພາະວ່າຕູ້ແຊ່ມັນໃຊ້ໄຟຫຼາຍ. ແມ່ນ ມັນຕ້ອງມີປັກສຽບດີໆ ເປັນຕາຍໂຕຂອງມັນເລີຍນະ. ແມ່ນ ບໍ່ເອົາຢ່າງອື່ນມາສຽບປະສົມອີກ ປັກສາມຕາເດ້ ມັນໃຊ້ໄຟຫຼາຍ. ຕູ້ແຊ່ນະ ບໍ່ໄດ້ແມ່ນສອງຮູຄືຕູ້ທົ່ວໄປເດ້. ຢາກປຶກສາເອື້ອຍ ຢາກຂາຍເຄື່ອງ. ໂດຍ. ກະຖາມວ່າເຫັນດີບໍ່ ກະດີໃຈນຳທີ່ນ້ອງຢາກຂາຍ ຢາກຂາຍ. ແມ່ນ. ແຕ່ວ່າຕ້ອງໃຊ້ເວລາແຫຼະ ຕົວນີ້ນະ ໃຊ້ເວລາແຫຼະ ເຮົາຕ້ອງຕາມໃຈປາກເຮົາບໍ່ໄດ້. ແມ່ນ. ແມ່ນວ່າຕົວເຮົາຢາກຕົວນີ້ກະຊິກິນ ຕົວນັ້ນກະຊິກິນນີ້ ບໍ່ມີເລີຍກຳໄລ. ຈັ່ງນັ້ນກະທຶນຫັ້ນແຫຼະ. ແມ່ນ. ຊິບໍ່ມີເທົ່າໃດເອົາມາຊື້. ຂໍໂທດ ຕະກີ້ອ້າຍຈະຢາກກິນ M100 ຍັງ ບໍ່ໄດ້ກິນ. ຫ້າມື້ຍັງກິນເທື່ອໜຶ່ງ. ເອື້ອຍໜຸ່ມນີ້ ເອື້ອຍອັນຖາມວ່າ ຕະກີ້ເນາະ ເຮົາຄ້າຂາຍນີ້ກຳໄລໜ້ອຍໆນີ້ ຊິກິນນົມກ່ອງໜຶ່ງກໍຍັງກຳໄລໄປເດ້. ເບິດແຫຼະ. ແມ່ນ ເລີຍວ່າ ຕົວນີ້ຫັ້ນເຮົາຕ້ອງອົດ ແມ່ນ ກັ້ນອີກ ເພາະວ່າຂາຍມາຫຼາຍປີ ທັງເອື້ອຍກໍຈົນເມື່ອຍແຫຼະ. ຄິດເບິ່ງກ່ອນນ້ອງເອີຍ ຄັນວ່າພ້ອມມື້ໃດກະໂທຫາເອື້ອຍ. ເອື້ອຍບໍ່ມີລົດມີລາພາໄປຊື້ກະຊິພາໄປດອກເນາະ ສີໄຊເອີຍ. ເອີຍ ບາດນີ້ແຮງຄັກ. ຍັງຄືລິງບາດນີ້. ອ່ະ ຊັ້ນເນາະ ຄລິບນີ້ກະຊິປະມານນີ້ກ່ອນ ໃຫ້ພີ່ນ້ອງ ໃຫ້ທາງນ້ອງສາວໄປຫາອາບນ້ຳອາບໃນກ່ອນ ກິນມາວ່າຫຼາຍໂດນ ຫ່ວຍໆຢູ່ເວີຍເນາະ. ມີສ່ຳນີ້ບໍ່ ປຶກສານະ? ຕົກໃຈເບິດ ຄິດວ່າປຶກສາອີ່ຫຍັງ. ມີແຕ່ແນວດຽວນີ້ແຫຼະ. ຢ່າງອື່ນໂຈະໄວ້ກ່ອນ. ບໍ່ ສີໄຊ ໂຈະໄວ້ກ່ອນ. ໃຫ້ແລ້ວເດີ ສີໄຊເດີ. ຊັ້ນໂອເຄເນາະ ຄລິບນີ້ກະຊິປະມານນີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ທາງນ້ອງແຕ໋ວເພິ່ນຢາກປຶກສາ ຢາກຂາຍເຄື່ອງ ຢາກຂາຍຫັ້ນແຫຼະ ແຕ່ວ່າໃຫ້ເພິ່ນລອງເບິ່ງກ່ອນ ຖ້າມີເງິນມີຫຍັງກະຈັກລົງທຶນຈັກລ້ານຈັກ 2 ລ້ານໄປກ່ອນ ວ່າຈະເປັນຈັ່ງໃດກະຄິດເບິ່ງກ່ອນກະໄດ້. ແມ່ນ ບໍ່ພໍຕັດສິນໃຈເນາະ. ແມ່ນ ວ່າຊື້ມານີ້ ຜູ້ມັນຊິເບິດຂະໜົມນີ້ກໍບໍ່ແມ່ນງ່າຍເດ້ ໃຊ້ເວລາ. ຖ້າມັນນຳບ້ານເຮົາບໍ່ແມ່ນບ້ານໃຫຍ່ຄັບ. ແມ່ນ ບ້ານນ້ອຍ. ໄປໆ ໂອເຄເນາະ ຄລິບນີ້ໄປກ່ອນເດີເນາະ ສະບາຍດີເດີ. ໂດຍ ສະບາຍດີ.